ຂ້າມມາມື້ນີ້ພີ່ນ້ອງເອີຍ ມາບ້ານຫ້ວຍດຳ ເບິ່ງທາງເຮືອນບ່າວຕູນເພິ່ນເນາະພີ່ນ້ອງເນາະ. ກໍບໍ່ທັນໄດ້ກ້າວໜ້າພີ່ນ້ອງເອີຍ ເພາະວ່າຊ່າງບໍ່ທັນໄດ້ເຂົ້າມາເນາະພີ່ນ້ອງເນາະ ເພາະທາງຊ່າງແດງເພິ່ນກະຫາກັນແລ້ວ ເຮັດເຮືອນນ້ອງເດີມວານນີ້ພີ່ນ້ອງເອີຍ. ບ່າວມິກກໍບໍ່ໄດ້ເຂົ້າໄປວານ ກໍຂໍໂທດຂໍອະໄພ FC ທຸກໆທ່ານເດີ ທີ່ບໍ່ໄດ້ລົງຄລິບເນາະວານນີ້ກະ. ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ Channel ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມເນາະພີ່ນ້ອງເນາະ. ມາອັບເດດເຮືອນບ່າວຕູນພີ່ນ້ອງ ແມ່ນລໍຖ້າຊ່າງ ວ່າເຂົາກໍບໍ່ທັນໄດ້ແກະທາງເລີຍ. ເຄື່ອງພ້ອມ ຖ້າແຕ່ຊ່າງມາພີ່ນ້ອງເອີຍ. ໄດ້ຍິນວ່າຊິມື້ນີ້ບໍ່ຊິເຂົ້າມາ ແຕ່ວ່າຈັກອ້າຍແດງເພິ່ນຊິເຂົ້າມາໄວມາຊ້າ ເຮົາກໍບໍ່ທັນຮູ້ເນາະພີ່ນ້ອງເນາະ. ກໍຟັງເບິ່ງນຳກັນພີ່ນ້ອງເອີຍ. ລົດເຈາະນ້ຳພີ່ນ້ອງ ບ່າວຕູນເຈາະນ້ຳ ເພື່ອຄວາມສະດວກເນາະ. ສຳເລັດພີ່ນ້ອງມື້ນີ້. ສະບາຍດີເດີອ້າຍເດີ. ໂດຍ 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 ໂດຍ. ສຳເລັດບໍ່ມື້ນີ້? ອໍ ຈັກມື້ແຫຼະເຈາະນີ້? ເຄື່ອງທັນສະໄໝພີ່ນ້ອງລຸ້ນນີ້. ຄັກຢູ່ພີ່ນ້ອງ ທໍ່ໃຫຍ່ດີ ມັນທໍ່ຮ້ອຍ. ດຶງອອກ ຊ່ອຍໜ້ອຍ ດຶງອອກຕົງນັ້ນມັນໄດ້ນະ. ໂອເຄ. ຈັກແມັດຄວາມເລິກນີ້? 40 ແມັດ. ຖືວ່າມາດຕະຖານເລີຍພີ່ນ້ອງເອີຍ 40 ແມັດເນາະ. ໄດ້ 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 ເອົາສະກອດໃຫ້ນະ. ໄດ້ບໍ່ບັດນີ້? ໄດ້ແລ້ວ. ເຫັນຈັກໃຫຍ່ບໍ່? ດິນມັນ ສະບາຍດີເດີ ຍາກ. ບໍ່ປ່ຽນຈັກໃຫຍ່ໃສ່ບໍ່? ໃສ່ຈັກທີ່ດີກວ່າ ມັນຄືຊິດີແຮງໂຕໃຫຍ່ ກິນໄຟມັນຫຼາຍ ນ້ຳຫຼາຍນະ. ເຄື່ອງໄຟບໍ່? ຈັ່ງວ່າກໍຕໍ່ໄຟ. ຢາກໃສ່ໂປ້ມໃຫຍ່ບໍ່? ໂປ້ມນ້ອຍບໍ່? ໂປ້ມໃຫຍ່ບໍ່ແມ່ນນ້ອຍດອກ ຈັກໜ້ອຍນ້ຳຂຶ້ນນະຮູ້ນະ. ອໍ ເລື່ອງນ້ຳກໍຂຶ້ນຫຼາຍໝົດ ໂຕໃດກໍນ້ຳມັນຫຼາຍໝົດ. ແມ່ນ ໆ ບໍ່ມີໂຕນ້ຳນ້ອຍໆດອກ. ນີ້ມັນນ້ອຍ ມັນນ້ອຍ ຂອງນ້ອຍ ອັນນີ້ແບບວ່າມັນຍາວກວ່າ ເຂົ້າໃຈບໍ່? ໂຕນັ້ນນະມັນໃຫຍ່ ໃຫຍ່ຊື່ໆ ແບບວ່າມັນເຕ້ຍກວ່າ ມັນສັ້ນກວ່າ ມັນເຕ້ຍ. ເອີ ແມ່ນ. ຄັນຄວາມແຮງມັນນະສ່ຳກັນໝົດ. ຄວາມແຮງ ແມ່ນ ສ່ຳກັນ. ນີ້ມັນ 750 ຕົວນັ້ນ 600. ອໍ ເບິ່ງລະ ເບິ່ງໂຕ ມັດແລ້ວບໍ່? ໃຈ. ທໍ່ໃຫຍ່ດີເນາະ ຄັກຢູ່ທໍ່ນີ້ ໃສ່ທໍ່ໃຫຍ່ເລີຍ ກັນເຈື່ອນ. ໄດ້ໃສ່ໃໝ່ຢູ່ບໍ່? ດີໆ ມັນລາຄາກໍເຮັດລົງ ເຮັດຄືເກົ່າດີກວ່າ ຢ້ານມັນໃສ່ທໍ່ມັນກໍແຕກຄືເກົ່າ ມັນມີບ່ອນຫີນ ຮູມັນກໍຊຸດກ່ອນມັນເຈາະຮູ 150 ມັນລົມມັນບໍ່ຂຶ້ນອື່ນເນາະ. ແຕ່ວ່າ ນັກຮຽນຄືບໍ່ໄປຮຽນບໍ່? ຮຽນນີ້ອາຈານຢູ່ນີ້ບໍ່? ໄປຫາຮຽນ ຈົບໝົດແລ້ວ ອາຈານຊິສອນພວກເຈົ້າຫັ້ນນະ. ຈົບໝົດແລ້ວນັກຮຽນແຖວນີ້. ຈະມີອາຊີບຄືຂ້ອຍນີ້ບໍ່? ອັນຮຽນນີ້ໃນແບບນີ້ອັນເສຍເງິນໃດ ເສຍເງິນໃດ. ເບິ່ງກໍເບິ່ງດອກ ເສຍເງິນເລີຍ. ຈຸດທ້າຍເຈາະ. ເຄື່ອງໃຫຍ່ດີເນາະ. ແມ່ນ ມາດຕະຖານເລີຍນະ ມາດຕະຖານເລີຍ ບໍ່ໄດ້ເອົານ້ຳແຕ່ໃສເລີຍ. ຫັ້ນຄືຈັກພວກຂ້ອຍຜູ້ດີທິດໜຶ່ງຈັ່ງແລ້ວ ຈັກຂ້ອຍພຸ້ນ ທິດໜຶ່ງອີ່ຫຼີ. ໂຕມັນມີສາມຂາຕັ້ງເດ້ ທິດໜຶ່ງຈັ່ງແລ້ວ. ຕອນນັ້ນຊ້າ ຕອນນັ້ນ ມັນແບບວ່າມາດຕະຖານຄືເພິ່ນນີ້ບໍ່ໄດ້. ໂດຍ ນີ້ ລຸ້ນນີ້ຄັກພີ່ນ້ອງ. ແມ່ນ. ແລ້ວກໍໄວ. ແມ່ນ. ຢູ່ແຖວໃດອ້າຍນີ້? ຢູ່ປາກຊ່ອງອ້າຍ. ຢູ່ປາກຊ່ອງບໍ່? ໂດຍ. ອໍ ຖືວ່າໄປທຸກທີ່ເນາະ. ແມ່ນ. ອັດຕະປືກໍໄປ ເຊກໍໄປ ເມືອງໂຂງກໍໄປ ເຊກອງກໍຮອດ. ບໍ່ມີຢ້ານ ຂໍແຕ່ຕິດຕໍ່. ແມ່ນ. ຢາກບໍ່ມີເງິນ. ທັນໃຈພີ່ນ້ອງ. ອັນນີ້ເຮັດເຮືອນ ອັນນີ້ມັນຄອບຄົວມັນຢາກເຮັດເບິ່ງໃດກໍເຮັດເນາະ. ສະບາຍດີເດີບ່າວ. ສະບາຍດີ ສະບາຍດີເໝືອນກັນ. ບ່າວແຈັກ. ໂດຍ ສະບາຍດີເດີ ສະບາຍດີເດີບ່າວ. ສະບາຍດີ ນະ. ມາດົນແລ້ວບໍ່? ກະດົນເຕີບແລ້ວ. ໄວເນາະ ໝູເຈາະນ້ຳໝູດຽວ ເຄື່ອງໃຫຍ່ເດ້. ເຄື່ອງເຈາະໂດຍສະເພາະເນາະ. ແມ່ນ. ແບບບໍ່ໄດ້ຍົກໄດ້ຫຍັງເລີຍ. ຕົວນີ້ມີແລ້ວ ສູນ ມີນີ້ແລ້ວນະ. ສຽບ ປະອັດຢູ່ນີ້ແລ້ວ. ຢູ່ນີ້ແຫຼະ ສູນ. ກຽມຊິອອກເມືອ ຖືວ່າຄັກພີ່ນ້ອງ ທັນໃຈຢູ່ລຸ້ນນີ້ເນາະ. ສະບາຍດີເດີອ້າຍເດີ. ສະບາຍດີ. ໂດຍ ຊິອອກໄປທາງໃດຕໍ່? ເມືອບໍລິສັດມະຮຽນ. ໂອ້ ກັບມາຄືນອີກ. ໂດຍ ໂດຍ. ໂທໄວ້ຄັກແນ່ພີ່ນ້ອງເອີຍ ສົນໃຈຕິດຕໍ່ໄດ້ ເຈາະນ້ຳ ຖືວ່າລວດເລັວລຸ້ນນີ້ ເຈາະນ້ຳ. ກະດົນບໍ່ໄດ້ເຂົ້າມາທາງເຮືອນບ່າວຕູນພີ່ນ້ອງເອີຍ ຕັ້ງແຕ່ມື້ຕັ້ງເສົາພຸ້ນລະ ແຕ່ມື້ຕັ້ງເສົາ. ມາແວະເບິ່ງ ເລີ່ມແຫ້ງແລ້ງແລ້ວພີ່ນ້ອງເອີຍ ກາເຟກະໃບຊິຫຼົ່ນໝົດລະ ເຂົ້າລະດູແລ້ງ. ບາງທີກໍຖ້າຊ່າງເພິ່ນມາ ກໍຊິໄດ້ມາອັບເດດນຳກັນພີ່ນ້ອງ ໃຫ້ໄດ້ເຫັນນຳກັນເນາະ. ຊິເຂົ້າເດືອນລະບໍ່ ແຕ່ຍໍມານີ້ກໍບໍ່ຈື່ພີ່ນ້ອງ ເຂົ້າໄປເບິ່ງຄລິບເກົ່າກໍຊິຈື່ຢູ່. ແຕ່ປຸ້ມມັນນະ ດຽວນີ້ມັນໃສ່ເລິກກວ່າຂອງເຂົາ. ລອງໂປ້ມໃໝ່ລະພີ່ນ້ອງ. ດຽວນີ້ມັນໃສ່ເລິກກວ່ານະ ໂປ້ມນ້ຳປະ. ເຈາະໂລມມັນຕັ້ງແນວນີ້ບັດ ຍັງຂຸ້ນຢູ່ ເປົ່າໂລມມັນຈະຂຸ້ນແລ້ວ ດິນໜ້ອຍໆ ດິນໜ້ອຍໆ ໂປ້ມພໍຂຶ້ນເລີຍເດີ. ຕ້ອງໄດ້ໂປ້ມປະປະມານເປັນຊົ່ວໂມງພຸ້ນແຫຼະພີ່ນ້ອງເອີຍ ນ້ຳຈັ່ງຊິໃສ. ປ່ອຍໝົດມືໝົດມືກໍໄດ້ ປ່ອຍໄປ ປ່ອຍໄປ ບໍ່ ຄວາມດົນນະ ມັນຈັກຊົ່ວໂມງມັນຈຶ່ງໃສ. ມັນກໍຄາວດຽວແຫຼະ 10 ນາທີ 20 ນາທີກໍໃສແຫຼະ. ມັນອີງຕາມ ບາງບ່ອນກໍ 10 ນາທີ ບາງບ່ອນກໍ 20 ບາງບ່ອນກໍຊົ່ວໂມງໜຶ່ງ ອີງຕາມ. ຢູ່ນີ້ມັນງ່າຍ ຢູ່ຫີນມັນງ່າຍ ໃສແລ້ວແຫຼະ. ພ້ອມໃຊ້ງານ. ຖືວ່າໄວພີ່ນ້ອງເອີຍ ເພາະວ່າມັນເປັນເຄື່ອງເຈາະນ້ຳລຸ້ນໃຫຍ່ ມັນມີຈັກແກ່ໂດຍສະເພາະ ລົດຄັນນີ້ແມ່ນຈັກແກ່ ຄັນນີ້ແມ່ນເຈາະ. ທາງທີ່ດີໂປ້ມອອກທຳຊົ່ວໂມງໜຶ່ງພີ່ນ້ອງ ໂປ້ມໄດ້ຊົ່ວໂມງໜຶ່ງ ຖືວ່ານ້ຳສະອາດເລີຍ. ລອງເບິ່ງວ່ານ້ຳຊິຫຼາຍສ່ຳໃດ ຖ້າໂປ້ມໄດ້ສ່ຳຊົ່ວໂມງໜຶ່ງ ຖ້າຊົ່ວໂມງໜຶ່ງນ້ຳບໍ່ບົກ ຖືວ່າໂອເຄ ຖືວ່າໃສ່ນ້ຳແບບສົມບູນເລີຍພີ່ນ້ອງ. ກໍບໍ່ມີຫຍັງພີ່ນ້ອງເອີຍ ມາແວະຢ້ຽມຢາມທາງເຮືອນບ່າວຕູນເພິ່ນພີ່ນ້ອງ ກະດົນແຫຼະທີ່ບໍ່ໄດ້ເຂົ້າມາທາງເຮືອນບ່າວຕູນເນາະ ຊ່າງກໍບໍ່ທັນໄດ້ເຂົ້າມາ ບ່າວຕູນກໍເຮັດຫຍັງບໍ່ໄດ້ພີ່ນ້ອງ ຈັບບາຍກໍບໍ່ໄດ້ນີ້ ແຕ່ວ່າຊິແກະໄມ້ຈ່າຍອອກກໍຍັງແກະບໍ່ໄດ້ທາງບ່າວຕູນ ເພາະວ່າເຮົາກໍຄືບ່າວຕູນວ່າແຫຼະ ຢູ່ໃນບ້ານກໍຕ້ອງເຊື່ອຖືຕາມບ້ານຮີດຄອງຂອງເຂົາເນາະ ເພາະວ່າຖ້າເຮົາຜູ້ດຽວບໍ່ເຊື່ອ ຖ້າເກີດຫຍັງເປັນມາກະເຮົາຊິໄດ້ຮັບພາລະ ຖືວ່າເປັນຜູ້ຮັບຜິດຊອບທຸກຢ່າງໃນບ້ານເນາະ ຖ້າເກີດຫຍັງເປັນມາໃນບ້ານນີ້ກະຕ້ອງເຮັດໄປຕາມຮີດຕາມຄອງພີ່ນ້ອງເອີຍ. ໃຫ້ທາງຊ່າງເພິ່ນມາ ມື້ນີ້ກໍໜ້າຈະມາແຫຼະພີ່ນ້ອງ ເພາະວ່າ ສຳເລັດວານນີ້ ເຮືອນນ້ອງເດີມ ເພິ່ນເຫັນທາງທີມງານ ຫຼືວ່າບ່າວຝົນ ບ່າວອ້າຍອານົງ ເພິ່ນໄດ້ເຂົ້າໄປວານນີ້ເນາະ. ວານນີ້ກະຮູ້ສຶກບໍ່ສະບາຍແດ່ພີ່ນ້ອງ ກະເລີຍບໍ່ໄດ້ໄປຖ່າຍຄລິບທາງໃດເລີຍ ກະຂໍໂທດຂໍອະໄພຫຼາຍໆເດີ. ໃສ່ຫົນໄດກໍໄດ້ບໍ່? ຕຽມອອກເມືອ. ໂອ້ ລົດຫົກລໍ້ພີ່ນ້ອງເອີຍ. ຄັນນີ້ຊິຖືອຸປະກອນມາຄົບຊຸດ ຊິເປັນທໍ່ສາຍໄຟ ແລະ ທໍ່ໂປ້ມນ້ຳ ທໍ່ເອົານ້ຳຂຶ້ນແຕ່ບໍ່ບາດານເນາະພີ່ນ້ອງເນາະ. ຖືວ່າຄົບ. ເລື່ອງດິນຫີນມັນ ດິນຫີນ ແມ່ນແລ້ວ ມັນຢູ່ດີບໍ່ຢ້ານອີ່ຫຍັງເລີຍນະ. ເຄື່ອງ ບ່ອນມັນກໍເອົາເງິນແນວໃດມັນໃຫ້ໄດ້ທຶກນະ. ຫີນທໍ່ມັນແຕກໝົດ ເສຍເງິນ ຕໍ່ລົງ ຕໍ່ລົງ ເອົາ ຢູ່ນີ້ມັນກະຮູ້ ກະເຈົ້າຮູ້ໃຫຍ່ຢູ່ ມັນກະຮຽງ ຮູ້ມັນຫີນ ມັນກະຮຽງນະ. ມັນຫຼາຍຢູ່ນີ້ ມັນ 16 ເມັດນະ ບາງບ່ອນກະຫຼາຍ ບາງບ່ອນກະຕື່ມ ມັນສາຍນ້ຳຢູ່ນີ້ນະ. Được nha, chạy trước nha. Nè, không, không có ăn cơm luôn. Không, không, không. Em đặt bốn suất cơm rồi. Làm gì vội mà. Bảo họ sáng mai đi. ສຳເລັດເນາະ ເຈາະນ້ຳ ຖືວ່ານ້ຳແຮງດີເດ້. ນ້ຳແຮງຄັກພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍຊິໄດ້ອັບເດດຂ່າວໆສ່ຳນີ້ແຫຼະພີ່ນ້ອງ. ສ່ຳຊົ່ວໂມງໜຶ່ງ ໂປ້ມ ນ້ຳຂຸ່ນມັນຈັ່ງອອກໝົດນະ. ຕຽມຊິອອກເມືອພີ່ນ້ອງເອີຍ ທາງທີມງານເພິ່ນເຈາະນ້ຳ ຖືວ່າອ້າຍເປັນຄົນຫວຽດເນາະພີ່ນ້ອງເນາະ ເພິ່ນຮັບເຈາະນ້ຳ. ຊິໄດ້ອັບເດດພຽງແຕ່ເທົ່ານີ້ພີ່ນ້ອງເອີຍ. ໄປແລ້ວພີ່ນ້ອງເອີຍ. ແມ່ເຖົ້າຢ້ານບໍ່ອອກນ້ຳບໍ່? ໂດຍ. ບໍ່ຕ້ອງຢ້ານ ຢ້ານນ້ຳບໍ່ອອກ. ອອກຢູ່ ນີ້ຊິລອງໂປ້ມ ນ້ຳແຮງ ສ່ຳອີສັງນີ້. ໃນໜຶ່ງມື້ ມື້ນີ້ເລີຍ. ໂປ້ມໄວ້ເລີຍ ຟຣີເລີຍ. ໂອເຄພີ່ນ້ອງ ກະຊິສຳເລັດ ລໍຖ້າແຕ່ນ້ຳໃສເນາະ ບ່າວຕູນ. ແມ່ນ ລໍຖ້າແຕ່ນ້ຳໃສບາດ. ຖ້າໃສແລ້ວກະມື້ອື່ນເພິ່ນຊິມາເອົາເງິນ. ມື້ອື່ນ ເພິ່ນກະມີ ເອີ້ນວ່າມີຄວາມຮັບຜິດຊອບແດ່. ແມ່ນ ໆ ເພິ່ນຊິບໍ່ເອົາເງິນເລີຍ ແຕ່ບ່າວຕູນກະຊິລົມຄືກັນນັ້ນແຫຼະ ມື້ກີ້ນີ້ວ່າຊິບໍ່ຈ່າຍເງິນ ແຕ່ວ່າເພິ່ນເວົ້າກ່ອນແລ້ວເນາະ. ເພິ່ນເວົ້າກ່ອນ ເພິ່ນຮູ້ແລ້ວ ເຮົາຊິເວົ້າແນວໃດ. ໂດຍ ລາວກໍຖືວ່າເປັນມືອາຊີບ. ແມ່ນ ມືອາຊີບຢູ່ ມືອາຊີບຢູ່ ຕາມເບິ່ງ. ເພິ່ນກໍໃຫ້ປະກັນປະມານວ່າ ຖ້ານ້ຳບໍ່ໃສ ບໍ່ຈະຟ້າວຈ່າຍເງິນກໍໄດ້. ໂອເຄ ເພິ່ນ ຊິມາແກ້ໄຂໃຫ້. ອໍ ປະມານນັ້ນ. ຖືວ່າໂອເຄຢູ່ເນາະ. ໂອເຄຢູ່. ແຕ່ວ່າ ໃຊ້ເວລາບໍ່ໄດ້ດົນໄດ້ເຈາະນີ້ ແຕ່ວ່າ ຕ່າງແຕ່ວ່າຢູ່ນີ້ມັນມີກ້ອນຫີນນ້ອຍໆຫຼາຍ. ແມ່ນໆ ມີກ້ອນຫີນນ້ອຍຫຼາຍ ແລ້ວກໍຕອນເພິ່ນເຈາະ ແລ້ວກໍຫີນມັນ ຫີນນ້ອຍໆຈັ່ງຊີ້ ມັນຈະເຮ່ຍໃສ່ບໍ່. ໂອ້ ມັນເຮ່ຍໃສ່ບໍ່. ເພິ່ນ ຕອນແລກນະເພິ່ນແຍ່ທໍ່ 100. ແມ່ນ ເພິ່ນແຍ່ທໍ່ 100 ທໍ່ 100 ຫຼື 80 ບໍ່? ທໍ່ 100 ນັ້ນແຫຼະ. ທໍ່ 100 ນີ້ 120 ອັນນີ້ 125 125 ແລ້ວເນາະ. ແມ່ນ ອັນນີ້ 125. ແມ່ນ ຕອນແລກນະເພິ່ນແຍ່ທໍ່ 100 ແລ້ວບັດແລ້ວເພິ່ນແຍ່ຈັກໂປມ ມັນມີຫີນເກາະແກະໃສ່ຢູ່ໃນຫັ້ນ ກໍເລີຍຍາກ. ໂອເຄ ເອົາອອກ ເອົາອອກແລ້ວເຈາະໃໝ່ ເຈາະໃໝ່ ເພິ່ນໄດ້ເອົາທໍ່ນັ້ນອອກ ທໍ່ 100 ມາໃສ່ທໍ່ 25 ທໍ່ 125 ຄວາມເລິກເກືອບ 40. ນີ້ບໍ່? ແມ່ນ ຖືວ່າມັດ ຮັບປະກັນແລ້ວນະ. ຖືວ່າມາດຕະຖານແຫຼະ ມາດຕະຖານແຫຼະ 40. ທີ່ຈິງຢູ່ບ້ານເຮົານີ້ 10 ປາຍນີ້ກໍອອກແລ້ວ ອອກແລ້ວນະ. ຢູ່ນີ້ໄດ້ 10 ປາຍອອກແລ້ວ ຕາມທີ່ເຄີຍເຫັນເພິ່ນເຈາະ ຜູ້ໃດກໍແລ້ວແຕ່ນະ ເຈາະຢູ່ນີ້ນະ. ເພາະວ່າມັນ ນ້ຳມັນຢູ່ຕ່ຳ ມັນຕື້ນ ມັນຕື້ນນະ. ມັນຕື້ນ. ໂອເຄ ກໍຊິໄດ້ຈົບຄລິບກ່ອນ ບ່າວຕູນ. ໂດຍ ໂດຍ ໂດຍ. ກໍເວລານາທີກໍຊິຈົບແລ້ວ ເພາະວ່າຄວາມຈຳກໍຊິໝົດແລ້ວ. ໂດຍ ໂດຍ. ໂອເຄ ພີ່ນ້ອງ ບ່າວມິກກໍຊິໄດ້ຂໍຕົວລາກ່ອນເນາະ ພີ່ນ້ອງເນາະ ເພາະວ່າຄວາມຈຳໂທລະສັບກໍເຕັມ ພີ່ນ້ອງເອີຍ. ຖ້າເກີນນີ້ກໍເດ້ງອອກເລີຍ ບໍ່ໄດ້ອີ່ສັງເນາະ ພີ່ນ້ອງເນາະ. ກ່ອນອື່ນໝົດກໍກາບຂອບໃຈ FC ທຸກທ່ານທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ຝັ່ງໄທຫຼືຝັ່ງລາວ ກໍຂໍອວຍພອນໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງ ເຮັງໆ ປັງໆ ພີ່ນ້ອງເອີຍ. ຄລິບນີ້ບ່າວມິກກໍຊິໄດ້ຂໍຕົວລາກ່ອນເນາະ ພີ່ນ້ອງ ໄວ້ພົບພໍ້ກັນຄລິບໜ້າ. ຄລິບນີ້ກໍຂໍກ່າວຄຳວ່າ ສະບາຍດີເດີ ບາຍບາຍ.